ຖ້າວ່າເຮົາເປີດເປັນຕົວແທນ ຫຼືວ່າເປີດເປັນ VIP ແລ້ວເນາະ, ໃນເມື່ອທີ່ມີຄົນມາສະໝັກນຳເຮົາ, ເຮົາຈະຮູ້ໄດ້ແນວໃດວ່າເຂົາເຈົ້າສະໝັກຜ່ານສາຍງານຂອງເຮົາ ຫຼືວ່າເປັນສາຍງານດຽວກັບເຮົາເນາະ? ໃນມື້ນີ້ດຽວຈະມາສອນຄົ້ນຫາ ID ເຂົາເຈົ້າເນາະ, ຄົ້ນຫາ ID ເຂົາເຈົ້າ. ກ່ອນອື່ນເຮົາຕ້ອງໄປຂໍ ID ເຂົາເຈົ້າມາກ່ອນເນາະ ເພື່ອມາກວດສອບ. ID ຕົວນັ້ນກໍເປັນສຳຄັນອີກອັນໜຶ່ງ ໄວ້ເວລາໂອນເງິນ ແລ້ວກະເວລາຄົ້ນຫາໃນສາຍງານເນາະ, ເຮົາຕ້ອງໄປຂໍ ID ເຂົາເຈົ້າມາກ່ອນ ຂັ້ນຕອນທີໜຶ່ງເນາະ. ແລະ ຂັ້ນຕອນທີສອງ ເຂົ້າມາສູ່ໜ້າລະບົບຂອງ XR Trade ແບບນີ້ເນາະ. ຫຼັງຈາກນັ້ນແນມໄປທາງຊ້າຍມື ກົດເຂົ້າສາມຂີດຄືເກົ່າເນາະ, ກົດເຂົ້າສາມຂີດເນາະ ແລ້ວມາເລື່ອນຫາຄຳວ່າພັນທະມິດ ບ່ອນທີ່ເຮົາເປີດຕົວແທນນັ້ນເລີຍເນາະ. ກົດເຂົ້າໄປໃນພັນທະມິດແລ້ວຈະເດ້ງມາສູ່ໜ້າລະບົບຂອງ VIP ຂອງເຮົາເນາະ ຫຼືວ່າໜ້າລະບົບຂອງຕົວແທນຂອງເຮົາຈະມາໃນໜ້ານີ້. ຫຼັງຈາກນັ້ນໃຫ້ກົດເຂົ້າທີ່ຈັດການລະບົບທາງເທິງນີ້ເລີຍເນາະ, ກົດເຂົ້າຈັດການລະບົບ ແລ້ວຈະເດ້ງມາໜ້ານີ້ເນາະ, ເດ້ງມາໜ້ານີ້ເນາະ ໃຫ້ເຮົາມາຫາຄຳວ່າ ທາງລຸ່ມນີ້ ຫາຄຳວ່າອັນດັບຕົວນີ້ເນາະ, ກົດເຂົ້າບ່ອນຄຳວ່າອັນດັບ ແລ້ວໃຫ້ກົດໃສ່ບ່ອນອີເມວ ຫຼື ID. ເທົ່ານີ້ເຮົາຈະໄດ້ບ່ອນຄົ້ນຫາ ID ຕົວນີ້ອອກມາເນາະ, ເພິ່ນຈະບອກວ່າກອກອີເມວ ຫຼື ID. ຫຼັງຈາກນັ້ນໃຫ້ເຮົາອອກໄປເອົາເລກ ID ທີ່ເຂົາເຈົ້າສົ່ງໃຫ້ເຮົາຫັ້ນເນາະ. ອັນນີ້ຄືຍົກຕົວຢ່າງວ່າເຂົາເຈົ້າສົ່ງມາເນາະ, ເຮົາກໍມາຄັດລອກເອົາປຶບ ແລ້ວເຮົາກໍກັບເຂົ້າສູ່ XR Trade ມາວາງໃສ່ໃນຊ່ອງຕົວນີ້ເນາະ, ຄົ້ນຫາ ID ຫຼື ອີເມວ. ຫຼັງຈາກນັ້ນກົດຄົ້ນຫາປຶບ ຖ້າວ່າເຂົາເຈົ້າສະໝັກຜ່ານສາຍງານຂອງເຮົາ ມັນຈະຂຶ້ນແບບນີ້ເນາະ, ຈະຂຶ້ນແບບນີ້. ເຮົາສາມາດກົດເຂົ້າເບິ່ງໄດ້ເນາະ ຫຼືວ່າບໍ່ຢາກກົດເຂົ້າເບິ່ງ ເຫັນສ່ຳນີ້ກະຮູ້ແລ້ວວ່າຢູ່ໃນສາຍງານຂອງເຮົາ. ຖ້າວ່າກົດຄົ້ນຫາແລ້ວບໍ່ເຫັນ ໜຶ່ງ ຄືເຮົາຄັດລອກ ID ມາຜິດ, ສອງ ຄືເຂົາເຈົ້າບໍ່ໄດ້ສະໝັກຜ່ານເຮົາ. ຖ້າວ່າເຮົາເອົາ ID ມາຖືກແລ້ວ ວາງໃສ່ຖືກຕ້ອງແລ້ວ ເຮັດຖືກຕ້ອງແລ້ວ ຖ້າວ່າຍັງບໍ່ເຫັນເນາະ ບໍ່ເຫັນຈັກບຸກຄົນເລີຍໃນນີ້ ສະແດງວ່າບຸກຄົນນັ້ນບໍ່ໄດ້ຢູ່ໃນສາຍງານຂອງເຮົາ ຫຼືວ່າບໍ່ໄດ້ສະໝັກຜ່ານເຮົາເນາະ.